Travel Mart ແຂວງຊົນບູລີ ເປີດຂຶ້ນຢ່າງຄຶກຄັກ, ມີຜູ້ຊື້ຜູ້ຂາຍເຂົ້າຮ່ວມເປັນຈຳນວນຫຼວງຫຼາຍ. ງານດັ່ງກ່າວຈັດຂຶ້ນໃນວັນທີ 18 ກໍລະກົດຜ່ານມາ ທີ່ເມືອງພັດທະຍາ ແຂວງຊົນບູລີ ປະເທດໄທ, ໂດຍມີຜູ້ວ່າລາຊະການແຂວງຊົນບູລີ, ມີຕາງໜ້າຈາກ ທີເຊັບ, ສະມາຄົມທຸລະກິດທ່ອງທ່ຽວພາຍໃນປະເທດໄທ ແລະ ສະມາຄົມທຸລະກິດທ່ອງທ່ຽວຈາກ ສປປ ລາວ, ຫວຽດນາມ, ກຳປູເຈຍ, ມາເລເຊຍ. ພ້ອມນັ້ນຍັງມີຜູ້ປະກອບການທຸລະກິດທ່ອງທ່ຽວຈາກຈີນ, ອິນເດຍ ແລະ ອື່ນໆ. ງານດັ່ງກ່າວຈັດຂຶ້ນເພື່ອເປັນໂອກາດໃຫ້ກັບຜູ້ປະກອບການທຸລະກິດການທ່ອງທ່ຽວ ໄດ້ພົບປະແລກປ່ຽນປະສົບການ, ພ້ອມນັ້ນຍັງໄດ້ນຳສະເໜີຊື້ຂາຍຜະລິດຕະພັນການທ່ອງທ່ຽວ, ເຊິ່ງງານຄັ້ງນີ້ມີຜູ້ປະກອບການເຂົ້າຮ່ວມເປັນຈຳນວນຫຼວງຫຼາຍ ເຊັ່ນ ບໍລິສັດທ່ອງທ່ຽວ, ໂຮງແຮມ ແລະ ເຈົ້າຂອງຜະລິດຕະພັນ. ທັງນີ້ກໍເພື່ອເປັນການສ້າງຕາໜ່າງໃນການຮ່ວມມືດ້ານທຸລະກິດທ່ອງທ່ຽວລະຫວ່າງຜູ້ປະກອບການດ້ວຍກັນ. ສຳລັບກິດຈະກຳພາຍໃນງານ, ນອກຈາກການພົບປະແລກປ່ຽນລະຫວ່າງຜູ້ປະກອບການດ້ວຍກັນ, ກໍຍັງມີການສະແດງສິລະປະທີ່ໜ້າຕື່ນຕາຕື່ນໃຈຂອງເມືອງພັດທະຍາ ແລະ ຍັງໄດ້ມອບລາງວັນໃຫ້ກັບຜູ້ເຂົ້າຮ່ວມພາຍໃນງານ. ງານຄັ້ງນີ້ມີຜູ້ປະກອບການທ່ອງທ່ຽວ ແລະ ໄມສ໌ຈາກ ສປປ ລາວ ເຂົ້າຮ່ວມກວ່າ 20 ບໍລິສັດ, ໂດຍມີທ່ານ ຄຳຄູນ ໃບລາຕີ, ຮອງຫົວໜ້າພະແນກຖະແຫຼງຂ່າວ, ວັດທະນະທຳ ແລະ ທ່ອງທ່ຽວ ນະຄອນຫຼວງວຽງຈັນ ພ້ອມຄະນະກໍໄດ້ເຂົ້າຮ່ວມ. ກຳລັງຮ່ວມກັນນະຄັບ ຂອບຄຸນທ່ານ